ສະບາຍດີພີ່ນ້ອງ ສະບາຍດີທ່ານຜູ້ຊົມ ສະບາຍດີ FC ທຸກທ່ານເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພົບພໍ້ກັນມື້ນີ້ເຮົາເດີນທາງມາທາງບ້ານໜອງເໜືອພີ່ນ້ອງ. ຈຸດປະສົງຂອງເຮົາມາມື້ນີ້ແມ່ນມາຫາຊ່າງເດີພີ່ນ້ອງເດີ ຊ່າງເຮັດເຮືອນ ຫຼືວ່າສ້າງບ້ານໃຫ້ນ້ອງຄອງພີ່ນ້ອງ. ກໍຄືບ່າວຈອຍມາເອົາຊ່າງທີ່ເຮັດ ທີ່ສ້າງບ້ານໃຫ້ນ້ອງເໜືອຫັ້ນນະພີ່ນ້ອງ. ຊິໃຫ້ເຂົາປະມູນເລີຍວ່າ ເຂົາໄປປາດໄມ້ປາດຫຍັງ ແລ້ວກໍທຸກຢ່າງເລີຍ ໃຫ້ເຂົາປະມູນເລີຍ ເຂົາຊິເອົາເທົ່າໃດຫັ້ນນະພີ່ນ້ອງ. ແຕ່ວ່າມາບໍ່ພໍພີ່ນ້ອງ ລາວໄປສັກເຂົ້າໄຮ່ ໄປປູກເຂົ້າໄຮ່ເນາະ. ເຮົາໄດ້ງົບມາເບື້ອງຕົ້ນນັ້ນຢູ່ໃນລາຄາ 30,000 ເຮົາໄດ້ມາ 30,000 ບາດພີ່ນ້ອງ ຫຼືປະມານ 1,000 ໂດລາເນາະ. ກໍຢູ່ໃນຄ່າໃຊ້ຈ່າຍການເດີນທົງເດີນທາງ ແລ່ນວຽກແລ່ນງານກໍຢູ່ໃນຫັ້ນ. ແຕ່ວ່າເພິ່ນວ່າບາງເທື່ອເພິ່ນຊິຕື່ມມາອີກພີ່ນ້ອງ. ກໍຖືວ່າເປັນເລື່ອງທີ່ໜັກໃຈຢູ່ພີ່ນ້ອງ ງົບບໍ່ຫຼາຍ ບັດເຮົາບໍ່ຮູ້ວ່າຊິເຮັດແບບໃດດີເດ້ພີ່ນ້ອງເນາະ. ແຕ່ບ່າວຈອຍກໍຊິເອົາແບບຄ້າຍໆບ້ານເຂົາຢູ່ແຖວນີ້ແຫຼະ ເອົາເຮັດຄືເຂົາເຈົ້ານີ້ແຫຼະເນາະພີ່ນ້ອງເນາະ. ໄປເບິ່ງແລ້ວ ມັນຊິມີລະບຽງພ້ອມພີ່ນ້ອງ ປະມານຕົກຢູ່ 4 ຄູນ 5 ປະມານນີ້ແຫຼະພີ່ນ້ອງ. ແລ້ວກໍຊິບໍ່ເຮັດສູງເລີຍພີ່ນ້ອງ ເຮັດຕ່ຳໆ ປະມານແມັດໜຶ່ງ ຈາກພື້ນດິນມາແມັດ 10 ປະມານນີ້ແຫຼະພີ່ນ້ອງເນາະ ແຜນການ. ແຕ່ວ່າທັງນີ້ທັງນັ້ນເຮົາຕ້ອງຫາຊ່າງກ່ອນ ແລ້ວໃຫ້ເຂົາມາປະມູນ ໃຫ້ເຂົາວ່າ ໃຫ້ເຂົາໄປຕັດໄມ້ ໄປປາດໄມ້ ໄປຫຍັງ ໄປສານຜ້າກະຈາດຫຍັງແລ້ວ ຢູ່ໃນນີ້ເລີຍພີ່ນ້ອງ. ແລ້ວເຂົາຊິເອົາເທົ່າໃດພີ່ນ້ອງ ທ່ານ ເພິ່ນເຊີນລາຄາເທົ່າໃດເນາະພີ່ນ້ອງເນາະ. ແຕ່ວ່າມື້ນີ້ເຮົາບໍ່ເຫັນ. ອັນນີ້ລະເຮືອນຊ່າງເພິ່ນ ເຮືອນນ້ອງວອນນັ້ນລະພີ່ນ້ອງເອີຍ. ສະບາຍດີ FC ແດ່. ສະບາຍດີ. ອ້າຍວ່າໃຫ້ໄປແຕ່ງໂຕງາມໆ ໃຫ້ອ້າຍຖ່າຍ ຍັງບໍ່ເມືອຢູ່. ອັນນີ້ມາແຕ່ໃສກໍເບິ່ງ ນີ້ພີ່ນ້ອງ ໜຶ່ງກັນ ມາແຕ່ໃສກໍລະ? ມາແຕ່ດິນ. ມາແຕ່ຫາໜໍ່ໄມ້. ແມ່ນ. ໄດ້ໜໍ່ໄມ້? ບໍ່ໄດ້. ອໍ ຝົນຍັງບໍ່ ຄືວ່າຝົນຕົກກໍມີແຫຼະໜໍ່ໄມ້ ບໍ່ໄດ້ບໍ່? ບໍ່ໄດ້. ໄປຫາກັບໝູ່ ເລີຍບໍ່ໄດ້ໜໍ່ໄມ້. ມື້ນີ້ຢູ່ເຮືອນຫາໜໍ່ໄມ້ ພໍ່ແມ່ນະໄປໃສເກາະ? ໄປຈູດ. ຮະ? ໄປຈູດເຂົ້າ. ໄປປູກເຂົ້າ. ເວົ້າດັງໆເລີຍລະ ໄປປູກເຂົ້າໄຮ່ພີ່ນ້ອງ. ເທີກໍເລີຍຢູ່ເຮືອນຫາຢູ່ຫາກິນ ໜຶ້ງເຂົ້າ ຕັກນ້ຳໜຶ້ງເຂົ້າຖ້າພໍ່ແມ່ ກໍເລີຍບໍ່ໄດ້ອັນນັ້ນ ບໍ່ໄດ້ໄປນຳພໍ່ແມ່ພີ່ນ້ອງເນາະ. ພໍ່ເຈົ້າກໍຊິເຮັດນຳບໍ່ເນາະເຮືອນເນາະ? ລາວກໍຊິເຮັດ. ຮະ? ຂ້ອຍບໍ່ຮູ້ ຂ້ອຍບໍ່ຖາມ. ລອງຖາມພໍ່ເບິ່ງເດີ ໃຫ້ລາວຊວນອ້າຍນ້ອງວອນນີ້ໄປເຮັດນຳກັນ. ຄ້າງວຽກ. ຄາວຽກບໍ່? ວຽກຫຍັງລະ? ປູກເຂົ້າ. ໂອ້ ຕາຍແລ້ວບາດນີ້ເນາະ. ປູກເຂົ້າແລ້ວຈັ່ງໄປເຮັດກໍໄດ້. ຈັກມື້ເຂົາປູກເຂົ້າ? ປະມານວ່າ 10 ມື້. 10 ມື້. ໂອ້ ພີ່ນ້ອງ ດົນເນາະ ດົນໄດ໋ເຂົາປູກເຂົ້າພີ່ນ້ອງ. ເອົ້າ ມີຫຍັງກໍແລ້ວແຕ່ພີ່ນ້ອງ ປຶກສາກັນກ່ອນ. ປະມານເຂົາປູກເຂົ້າແລ້ວ 10 ວັນ ຄັນເຮັດເຮືອນກໍປະມານ 15 ວັນ ຫຼື 10 ວັນກໍແລ້ວພີ່ນ້ອງ. ເພາະວ່າຂໍໃຫ້ແຕ່ມີໄມ້ມີນັ້ນແຫຼະພີ່ນ້ອງ. ກໍເປັນອັນນັ້ນໃຫ້ບ່າວຈອຍເລີຍພີ່ນ້ອງ ຖືວ່າການມາເຮັດບ້ານ ສ້າງບ້ານຢູ່ໃນບ້ານທີ່ບໍ່ມີໄຟຟ້າໃນພູເຂົານີ້ ມັນກໍສ້າງເຮັດໃຫ້ເຮົາແບບມີ ເຮົາຊິຫາວິທີໃດແກ້ໄຂສະຖານະການແບບໃດເນາະພີ່ນ້ອງເນາະ. ຈັກໜ້ອຍໄປອາບນ້ຳງາມໆເດີ ແຕ່ງໂຕໃຫ້ອ້າຍຖ່າຍ FC ຈັ່ງຫຼາຍ. ນີ້ພີ່ນ້ອງ ນີ້ເພິ່ນນຸ່ງເຄື່ອງມາແຕ່ຫາໜໍ່ໄມ້ເດີພີ່ນ້ອງເອີຍ. ນ້ອງນີ້ ໂອ້ ເດັກນ້ອຍກັນເນາະ. ອັນນີ້ບັນຍາກາດໃນບ້ານນ້ອງເພິ່ນແຫຼະພີ່ນ້ອງ. ອເຄ ໄປອາບນ້ຳເດີ. ໂດຍ. ອັນນີ້ບ້ານນ້ອງວອນພີ່ນ້ອງ ບໍ່ໄດ້ຖ່າຍນ້ອງວອນດົນແລ້ວພີ່ນ້ອງເອີຍ ດ້ວຍການສື່ສານກັນທີ່ບໍ່ຄ່ອຍເປັນ ບໍ່ຄ່ອຍເຂົ້າໃຈກັນ ກໍເລີຍບໍ່ໄດ້ຖ່າຍເພິ່ນ. ກຳລັງປຸກ ກຳລັງໜຶ້ງເຂົ້າພີ່ນ້ອງ. ອັນນີ້ນ້ອງວອນເດີພີ່ນ້ອງເດີ ຈຳໄດ້ຢູ່ບໍ່ເນາະ? ນ້ອງວອນແນມກ້ອງແດ່ ນ້ອງວອນ ຍິ້ມແດ່ ກະຈັງແດ່ເດີ. ນີ້ພີ່ນ້ອງ ເຂົ້າເພິ່ນ. ໂອ້ ໜຶ້ງເຂົ້າຫຼາຍຂະໜາດ. ນ້ອງວອນນີ້ມີແຕ່ໜຶ້ງເຂົ້າຢູ່ເຮືອນ ເອົາຫຼານ ບໍ່ໄດ້ໄປໄຮ່ໄປສວນດອກເພິ່ນ. ບໍ່ເຫັນດົນແລ້ວເດ້ນ້ອງວອນນີ້ພີ່ນ້ອງເອີຍ. ຕັ້ງໝໍ້ເຂົ້າແລ້ວເນາະ ໜຶ້ງເຂົ້າໄວເນາະມື້ນີ້ເນາະ. ລາວບໍ່ຄ່ອຍປາກພີ່ນ້ອງເອີຍ FC ລາວວ່າລາວແຕ່ໜ້າບູດຕະຫຼອດ. ນັ້ນແຫຼະເຫດຜົນທີ່ບ່າວຈອຍບໍ່ໄດ້ເຂົ້າມາຖ່າຍລາວແບບນີ້ແຫຼະພີ່ນ້ອງ. ບາງຄົນບໍ່ເຂົ້າໃຈ ໄປເຫັນຊັອດໜຶ່ງຊັອດໃດເນາະ ແລ້ວວ່າລາວຍິງວ່າຊັ້ນຊະ. ບໍ່ແມ່ນ ເຂົາຄົນຊົນເຜົ່າ. ອັນນີ້ເວົ້າລາວບໍ່ໄດ້ເລີຍເດ້. ເວົ້າໄດ້ຢູ່ບໍ່ພາສາລາວນະ? ບໍ່ໄດ້ເລີຍພີ່ນ້ອງເອີຍ ໄດ້ແຕ່ພາສາບລູນີ້ແຫຼະ ພາສາຊົນເຜົ່າ ສາວຊົນເຜົ່າເນາະ. ແຕ່ວ່າຄົນບໍ່ຄ່ອຍເວົ້າຢູ່ແລ້ວພີ່ນ້ອງ ຄົນປາກໜັກ. ເວົ້ານຳອ້າຍແດ່ ຖາມແດ່ ອ້າຍຈອຍມາແຕ່ໃສບັດນີ້? ຖາມເນາະ ຖາມປານາຍບລູກໍໄດ້. ເວົ້າພາສາລາວ ພາສາເຜົ່າບລູກໍໄດ້. ຈຸແລະ ອ້າຍຈອຍບັດນີ້ ຄືອ້າຍຈອຍບໍ່ມາຖ່າຍນ້ອງແດ່ແຕ່ດົນແລ້ວບັດນີ້. ກໍແບບນີ້ແຫຼະພີ່ນ້ອງເອີຍ ຢາກຖ່າຍເພິ່ນ ແບບເພິ່ນບໍ່ເວົ້ານຳເຊີ. ຄືບ່າວຈອຍໄປເອົາລົງທາງບ້ານຟ້ານະ FC ກໍໂຈມຕີວ່ານ້ອງຍິງ ນ້ອງຂີ້ຄຸຍ ຕ່າງໆນານາ ກໍເລີຍບໍ່ເຂົ້າມາຖ່າຍ. ເຂົາບໍ່ເຂົ້າໃຈເດ້ ຍິງສາວຊົນເຜົ່າພີ່ນ້ອງ. ດີແລ້ວລາວບໍ່ແລ່ນໜີນະພີ່ນ້ອງເອີຍ ດຽວບໍ່ໂຕນເຮືອນນະເນາະ. ຈາໂດຍກັບຫຍັງ? ມີຫຍັງຈາໂດຍ? ບືນລະເວຍບໍ່? ຮະ? ລະເວຍຄັນເຕົ້າຈານີ້ບໍ່? ບືນລະເວຍເຕົ້າຈາ ບືນບໍ່? ເສຍບໍ່? ເສຍເນາະ ບໍ່ມີເສຍໄດ໋ເພິ່ນວ່າ. ອາບັງບືນບໍ່? ບໍ່ເໝາະ. ຮະ? ຮະ? ຫຍັງເກາະ? ບືນບໍ່ອາບັງ? ຕາບືນຈວຍ ຕາບືນຈວຍ. ບໍ່ໄດ້ໄປຫາລາວ ບໍ່ໄດ້ໄປຫາໜໍ່ໄມ້. ອາບັງ ຈາອາບັງເນາະ ເອົາຫຼານ ບໍ່ໄດ້ໄປຫາເນາະ. ຫຼານນີ້ມັນຍັງລະມອນບໍ່? ລະມອນບໍ່? ຫຼານຄືລະມອນເພິ່ນເອີ້ນ. ຫຼານລະມອນບັດເຈົ້າເດ້ ຈັກອັນໃດອີກ ບໍ່ຮູ້ອີກ. ເວົ້າໄດ້ໜ້ອຍພາສາພີ່ນ້ອງເອີຍ. ໜຶ້ງເຂົ້າ. ຄືບໍ່ໄປຫຼິ້ນເຮືອນນ້ອງເໜືອນະ? ມື້ໜ້າອ້າຍມາແລ້ວໄປຫຼິ້ນຢູ່ພຸ້ນເດີ. ເຈົ້າເວົ້າບໍ່ຫຼາຍ ເຈົ້າໄປຢູ່ນຳເຂົາ ໄປເວົ້າຢູ່ນຳເຂົາ ນັ່ງຂ້າງກ້ອງ. ນີ້ເຮືອນລາວເບິ່ງພີ່ນ້ອງ ເຮືອນຄົວລາວກະ ເຮືອນເພິ່ນກໍປືດປ່ອງໝົດລະ. ດົນໆຈະເຫັນນ້ອງວອນ FC ເພິ່ນກໍຖາມຫາ ໄປຖ່າຍນ້ອງວອນໃຫ້ແດ່. ເອົາ ເຮົາກໍມາເລີຍມື້ນີ້ພີ່ນ້ອງ ຕົ້ນຄລິບກະ ບໍ່ ອາຍໄໝ ປ່ອຍຈຸແລະ ອາຍໄໝ? ຜູ້ຈັດ 4 ໂມງອັນຈູ ຕະບືເກະບໍ່? ບືນ 4 ໂມງ 4 ໂມງອັນຈູບໍ່? ຂ້ອຍຊິໃຫ້ລາວໄປເຮັດເຮືອນ ໄປຕາດົງ ອັນດັງຕາດົງຫຳ ອັນຕາດົງໝໍ້ເໜືອ ອັນແມ່ນ ເມືອມໜຶ່ງບໍ່ເຈືອດບໍ່? ເມືອມໜຶ່ງບໍ່ເຈືອດ? ໄດ້ເວົ້າພາສານຳເພິ່ນໄດ້ພີ່ນ້ອງເອີຍ ບາດນີ້ນະ ຖາມວ່າອ້າຍລາວໄປປູກເຂົ້າ ແລະຖາມວ່າແລ້ວແລ້ວບໍ່ ໃກ້ຊິແລ້ວແລ້ວບໍ່ ລາວກໍບໍ່ຮູ້ແລ້ວເນາະ ລາວບໍ່ໄດ້ໄປນຳ. ຫາຊ່າງຍາກເດ້ພີ່ນ້ອງເອີຍ ຊ່າງຊິເຮັດເຮືອນເປັນແຖວນີ້. ເອົາ ພີ່ນ້ອງ ໃຫ້ເພິ່ນຢູ່ເຝົ້າໝໍ້ເຂົ້າກ່ອນ ດຽວບ່າວຈ້ອຍຈະໄປຫານ້ອງໄມ. ໄມຢູ່ເຮືອນບໍ່? ອາດົງບໍ່ມາໄມ? ບໍ່ຈັກ ບໍ່ຈັກ. ໂອ້ ໄປປູກເຂົ້າຄືກັນ ບໍ່ມີໃຜຢູ່ ມີແຕ່ສອງສາວແຫຼະໃນບ້ານນີ້ ມີນ້ອງວອນກັບນ້ອງເນື້ອແຫຼະຢູ່. ຢູ່ເຮືອນຜູ້ນີ້ຢູ່ ນ້ອງເນື້ອນີ້ມັນຢູ່ໜຶ້ງເຂົ້າໜຶ້ງນ້ຳ ຜູ້ນີ້ກໍຢູ່ເອົາຫຼານໜຶ້ງເຂົ້ານ້ຳຄືກັນ. ຈັ່ງໃດເພິ່ນເຂົ້າເພິ່ນສຸກພຸ້ນລະພີ່ນ້ອງ. ເອົາ ອ້າຍໄປນັ້ນກ່ອນ. ໂອ້ ນັ່ງກອດເຂົ້າຄັກແທ້ເນາະ. ບ່ອນນີ້ລະມີສັນຍານ ໄດ້ບໍ່ສັນຍານ? ສັນຍານນະເດ້ ພໍໄດ້ຂີດໜຶ່ງ ພໍໄດ້ຮູບໄດ້ເນາະ ພໍໄດ້ຕອບ ຮ້ານຄ້າກໍບໍ່ໄດ້ເປີດຊ້ຳ ພໍໄດ້ຕອບລູກຕອບເຕົ້າ. ໂອ້ ພໍໄດ້ເບິ່ງ ອົບອ້າວຂະໜາດ. ໂອ້ຍ ນຸ່ງເສື້ອຢູ່ບໍ່ນີ້ ຂ້າງຫຼັງນີ້? ຊຸມື້ນີ້ແຮ່ງຢ້ານເດ້ ຊຸມື້ນີ້ ນຸ່ງກໍໄດ້. ອໍ ພີ່ນ້ອງ ໂອ້ຍ ເຫັນແວບໆ ເຮືອນຕົວນີ້ ໄປຈອບເບິ່ງກ່ອນພີ່ນ້ອງ ເຫັນເຮືອນແວບໆ.